າຍດີບັນດາທ່ານທີ່ຮັກແພງ, ບັນດາທ່ານເຄີຍໄດ້ຍິນ ຫຼື ຮູ້ຈັກກ່ຽວກັບບໍລິສັດຫຼັກຊັບຫຼືບໍ່? ໃນມື້ນີ້ດັດຊະນີຈະມານຳສະເໜີກ່ຽວກັບໜ້າທີ່ ແລະ ເງື່ອນໄຂຕ່າງໆກ່ຽວກັບບໍລິສັດຫຼັກຊັບ ໃຫ້ບັນດາທ່ານໄດ້ຮັບຊົມພ້ອມໆກັນ. ບັນດາທ່ານ, ບໍລິສັດຫຼັກຊັບແມ່ນສະຖາບັນການເງິນທີ່ດຳເນີນທຸລະກິດຫຼັກຊັບ, ຊຶ່ງຈະຕ້ອງສ້າງຕັ້ງຂຶ້ນໃນຮູບແບບບໍລິສັດ ແລະ ຖ້າຫາກບຸກຄົນ ຫຼື ນິຕິບຸກຄົນມີຈຸດປະສົງຢາກສ້າງຕັ້ງບໍລິສັດຫຼັກຊັບ, ຈະຕ້ອງຂໍຂຶ້ນທະບຽນວິສາຫະກິດຕາມທີ່ໄດ້ກຳນົດໄວ້ໃນກົດໝາຍທີ່ກ່ຽວຂ້ອງ ແລະ ຈະຕ້ອງຂໍອະນຸຍາດດຳເນີນທຸລະກິດນຳສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ. ສຳລັບບໍລິສັດທີ່ມີຈຸດປະສົງຂໍອະນຸຍາດດຳເນີນທຸລະກິດຫຼັກຊັບ ຈະຕ້ອງມີເງື່ອນໄຂດັ່ງນີ້: ໜຶ່ງ, ເປັນທະນາຄານທຸລະກິດ, ບໍລິສັດຫຼັກຊັບພາຍໃນ ຫຼື ຕ່າງປະເທດ ຫຼື ບໍລິສັດຫຼັກຊັບຕ່າງປະເທດ, ໂດຍສາມາດຖືຫຸ້ນໄດ້ 100 ສ່ວນຮ້ອຍ. ສຳລັບນິຕິບຸກຄົນອື່ນ ແລະ ບຸກຄົນທີ່ຕ້ອງການຮ່ວມທຶນກັບທະນາຄານທຸລະກິດ, ບໍລິສັດປະກັນໄພ ຫຼື ບໍລິສັດຫຼັກຊັບ ຕາມອັດຕາສ່ວນການຖືຫຸ້ນທີ່ຄະນະກຳມະການຄຸ້ມຄອງຫຼັກຊັບກຳນົດ. ສອງ, ມີທຶນຈົດທະບຽນຄື ສຳລັບທີ່ປຶກສາທາງດ້ານການເງິນຢ່າງໜ້ອຍ 5 ຕື້ກີບ, ສຳລັບນາຍໜ້າຊື້ຂາຍຫຼັກຊັບຢ່າງໜ້ອຍ 30 ຕື້ກີບ, ສຳລັບຄ້ຳປະກັນການອອກຈຳໜ່າຍຢ່າງໜ້ອຍ 100 ຕື້ກີບ. ສາມ, ມີແຜນດຳເນີນທຸລະກິດຢ່າງໜ້ອຍ 3 ປີທຳອິດພາຍຫຼັງການສ້າງຕັ້ງ. ສີ່, ມີລະບົບຄວບຄຸມພາຍໃນ, ການບໍລິຫານຄວາມສ່ຽງ, ເຕັກໂນໂລຊີຂໍ້ມູນຂ່າວສານ ແລະ ການປ້ອງກັນຂໍ້ຂັດແຍ່ງທາງດ້ານຜົນປະໂຫຍດພາຍໃນບໍລິສັດ, ບໍລິສັດກັບບຸກຄົນ ຫຼື ບຸກຄົນອື່ນທີ່ກ່ຽວຂ້ອງ, ຍົກເວັ້ນບໍລິສັດຫຼັກຊັບ ຊຶ່ງເປັນທີ່ປຶກສາທາງດ້ານການເງິນ. ຫ້າ, ມີບຸກຄະລາກອນທີ່ມີຄວາມຮູ້ຄວາມສາມາດ ແລະ ມີປະສົບການທາງດ້ານທຸລະກິດຫຼັກຊັບ, ການເງິນ ແລະ ທະນາຄານ ຫຼື ກົດໝາຍທີ່ປະກອບເຂົ້າໃນສະພາບໍລິຫານ ແລະ ຄະນະອຳນວຍການ. ຫົກ, ມີສະມາຊິກສະພາບໍລິຫານ ແລະ ຄະນະອຳນວຍການທີ່ບໍ່ຖືກສານຕັດສິນລົງໂທດທາງອາຍາກ່ຽວກັບການສໍ້ໂກງ, ຍັກຍອກຊັບ ຫຼື ການກະທຳຜິດທາງການເງິນ. ເຈັດ, ມີນັກວິຊາຊີບທຸລະກິດຫຼັກຊັບໃນຈຳນວນທີ່ເໝາະສົມ. ແປດ, ມີຖານະການເງິນດີ ແລະ ໄດ້ຮັບການກວດສອບຈາກບໍລິສັດກວດສອບທີ່ໄດ້ຮັບການຮັບຮອງຈາກພາກສ່ວນທີ່ກ່ຽວຂ້ອງ, ບໍ່ເຄີຍກະທຳຜິດທາງການເງິນ ແລະ ຍັງມີເງື່ອນໄຂອື່ນໆຕາມທີ່ໄດ້ກຳນົດໄວ້ໃນກົດໝາຍ. ໃນປັດຈຸບັນຢູ່ ສປປ ລາວ ມີບໍລິສັດຫຼັກຊັບສີ່ບໍລິສັດ, ໃນນັ້ນມີສາມບໍລິສັດເຮັດໜ້າທີ່ທັງສາມປະເພດຄື ບໍລິສັດຫຼັກຊັບ LDBS ຈຳກັດຜູ້ດຽວ, ບໍລິສັດຫຼັກຊັບ ທຄຕລ ຈຳກັດ ແລະ ບໍລິສັດລາວຈີນຈຳກັດ. ສ່ວນອີກໜຶ່ງບໍລິສັດຄືບໍລິສັດ APM ລາວຈຳກັດ ເຮັດໜ້າທີ່ເປັນພຽງທີ່ປຶກສາດ້ານການເງິນ. ບັນດາທ່ານ, ຜ່ານໄປແລ້ວນັ້ນ ດັດຊະນີໄດ້ນຳສະເໜີກ່ຽວກັບບໍລິສັດຫຼັກຊັບໃຫ້ບັນດາທ່ານໄດ້ຮັບຊົມກັນ. ຫວັງຢ່າງຍິ່ງວ່າບັນດາທ່ານຈະມີຄວາມເຂົ້າໃຈເພີ່ມຂຶ້ນກ່ຽວກັບບໍລິສັດຫຼັກຊັບ ແລະ ຖ້າຫາກບັນດາທ່ານຍັງມີຂໍ້ສົງໄສ ຫຼື ຕ້ອງການສອບຖາມຂໍ້ມູນເພີ່ມເຕີມ, ສາມາດຕິດຕໍ່ມາໄດ້ທີ່ເພຈຂອງສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ ຫຼື ໂທເຂົ້າມາທີ່ສາຍດ່ວນ 1602. ດັດຊະນີຈະມານຳສະເໜີໃຫ້ບັນດາທ່ານໄດ້ຮັບຊົມຮັບຊາບກັນ. ສຳລັບວິດີໂອນີ້ ດັດຊະນີຕ້ອງຂໍຕົວລາໄປກ່ອນ ແລະ ພົບກັນໃໝ່. ສະບາຍດີ.